ເຮົານີ້ມີສຸກສາລາແລ້ວບໍ່ ຫຼືວ່າຍັງ? ຍັງ, ສຸກສາລານີ້ຍັງບໍ່ທັນໄດ້. ຖ້າເກີດລູກເກີດຫຍັງນີ້ ເຮົາຈະໄປເກີດຢູ່ໃສ? ເກີດລູກໃນສ່ວນຫຼາຍກໍໄປເກີດຢູ່ສຸກສາລາ ແລະ ຢູ່ໂຮງໝໍເມືອງພຸ້ນ. ໂຮງໝໍເມືອງເລີຍ. ແຕ່ວ່າໝູ່ບ້ານໃກ້ໆບໍ່ມີເນາະ. ໂຮງໝໍເມືອງກໍປະມານວ່າ 10 ຫຼັກຫັ້ນແຫຼະ. 10 ຫຼັກຈຶ່ງຮອດ. 10 ຫຼັກ. ເມືອງອັນ ເມືອງລາວງາມ. ລາວງາມເລີຍເນາະ. ເມືອງລາວງາມ ຖືວ່າໄກເນາະ. ກໍປະຊາຊົນສ່ວນຫຼາຍແມ່ນໄປເກີດຢູ່ໂຮງໝໍບໍ່ ຫຼືວ່າເກີດ? ແຕ່ວ່າສ່ວນຫຼາຍເກີດຢູ່ສຸກສາລາ. ສຸກສາລາເນາະ. ສ່ວນຫຼາຍຢູ່ສຸກ ພາຍຫຼັງທີ່ເພິ່ນມີໂພຊະນາການນີ້ແລ້ວແມ່ນບໍ່ ຫຼືວ່າແຕ່ກ່ອນນັ້ນແມ່ນຍັງເກີດຢູ່ບ້ານບໍ່ ຫຼືວ່າຈັ່ງໃດ? ແຕ່ກີ້ກໍສ່ວນຫຼາຍເກີດຢູ່ບ້ານຫັ້ນແຫຼະເນາະ ເພາະວ່າຍັງບໍ່ທັນ ດຽວນີ້ເພາະວ່າສ່ວນຫຼາຍຄືແມ່ຍິງຫັ້ນນະ ຜູ້ໃດຖືພາ ສ່ວນຫຼາຍໄປຝາກທ້ອງຢູ່ພຸ້ນແຫຼະ ຢູ່ສຸກສາລາ ຫຼືຢູ່ໂຮງໝໍເມືອງ ສ່ວນຫຼາຍຫັ້ນນະ. ວ່າແຕ່ເຈັບໜ້ອຍໜຶ່ງກໍ ໂອ້ຍ ໄປກວດແລ້ວແຫຼະ ໄປນອນໂຮງໝໍ. ສະແດງວ່າປະຊາຊົນເຮົາກໍມີຄວາມຮັບຮູ້ເນາະ. ຂຶ້ນຫຼາຍ. ແມ່ນແຫຼະ. ກ່ຽວກັບໂພຊະນາການນີ້ເນາະ ຖືວ່າໄດ້ຮັບຜົນດີເນາະ. ໄດ້ຮັບຜົນດີຫຼາຍ. ແລ້ວອັນທາງນາຍບ້ານເພິ່ນຢາກມີຫຍັງທີ່ວ່າຝາກຄວາມເຫັນເຖິງປະຊາຊົນຂອງບ້ານເນາະ ແລ້ວກໍປະຊາຊົນບ້ານອື່ນໆທີ່ຢາກເອົາເປັນບ້ານນີ້ເປັນຈັ່ງໃດ ເປັນແບບຢ່າງບໍ່ ຫຼືວ່າຊີ້ນະ? ໂຕນີ້ຈັ່ງຊີ້ເນາະ ຄັນຊິເວົ້າກໍຢາກສະເໜີຫັ້ນແຫຼະເນາະ ເພາະວ່າບ້ານຂ້າພະເຈົ້ານີ້ມັນເລີ່ມທຳອິດນີ້ແມ່ນອັນຢູ່ນີ້ ເຂົາວ່າສາທາລະນະສຸກແບບຢ່າງ ແຕ່ວ່າສຸກສາລານີ້ບໍ່ມີ ຢາກຂໍນຳຂັ້ນເທິງຫັ້ນແຫຼະໃຫ້ຊ່ວຍ ໃຫ້ຊ່ວຍມາເຮັດສຸກສາລາໃຫ້ບ້ານນີ້ ເພາະວ່າສະດວກສະບາຍຫັ້ນນະ ປະຊາຊົນບໍ່ໃຫ້ໄປທາງອື່ນທາງໄກຫຼາຍເນາະ ເພາະວ່າຄັນກາງຄືນກາງຄ່ຳ ຄັນມັນມີສຸກສາລາຢູ່ນີ້ມັນກໍງ່າຍ ແຕ່ວ່າຄົນນັ້ນມີຜູ້ໜຶ່ງນະ ເປັນແພດຢູ່ສຸກສາລານະ ແປວ່າເພິ່ນໃຫ້ມາຮັບຜິດຊອບຢູ່ບ້ານນີ້ ຄັນຈຳເປັນລາວກໍສັກຢາສັກຍຸກໃຫ້ນະ ເປັນຈັ່ງຊັ້ນ. ມີຜູ້ໜຶ່ງ ໂຕນີ້ແຫຼະ ໂຕຫຼັກໆນີ້. ເຈົ້າ. ແລະຢາກອັນຮຽກຮ້ອງມາທາງປະຊາຊົນຂອງບ້ານນີ້ ໃຫ້ມີຫຍັງເພີ່ມເຕີມ ແບບວ່າຢາກໃຫ້ປະຊາຊົນເຮົານີ້ເຮັດແນວໃດຕື່ມເນາະ ກ່ຽວກັບອັນເລື່ອງໂພຊະນາການນີ້? ໂຕນີ້ນີ້ ປະຊາຊົນນີ້ຢາກໄດ້ໃຫ້ ຄືເວົ້າຫັ້ນແຫຼະເນາະ ເພາະວ່າໃຫ້ກິນສະອາດ ນຸ່ງສະອາດຫັ້ນແຫຼະ ໂຕນີ້ຫັ້ນແຫຼະ ຮັກສາອະນາໄມຄວາມສະອາດຫັ້ນແຫຼະເນາະ. ໃຫ້ປະຕິບັດຕາມໂພຊະນາການເນາະ. ຕາມອັນນ່າ ຫຼັກການອະນາໄມຫັ້ນແຫຼະ ສາມສະອາດແຫຼະ ຕອນນັ້ນແຫຼະເນາະ. ຕາມໂພຊະນາການເນາະ. ແລະອັນທັງມີແນວໃດອັນຢາກຝາກໄປເຖິງໝູ່ບ້ານຕ່າງໆ ທີ່ຍັງບໍ່ທັນມີໂພຊະນາການແບບທາງບ້ານຂອງທ່ານນີ້ເນາະ? ໂຕນີ້ເພາະວ່າຜູ້ໃດຍັງບໍ່ທັນໄດ້ເຂົ້າໃຈ ເພາະວ່າຄືວ່າຢອດຢາສັກຢາບໍ ອັນຫຍັງກໍພະຍາຍາມສຶກສາອົບຮົມເຂົາເຈົ້າເນາະ ໃຫ້ເຂົ້າໃຈໂຕນີ້ ເພາະວ່າອັນທີ່ດີເນາະນະ ເພາະວ່າພາກລັດຂັ້ນເທິງເຮົາເອົາໃຈໃສ່ໃຫ້ ເຈົ້າ ພວກເຮົານະ ມັນເວົ້າເລື່ອງຫຼຸດຜ່ອນການເຈັບເປັນລົ້ມຕາຍຫັ້ນແຫຼະ ໂຕນີ້ຫຼັກໆ. ສົມມຸດວ່າທາງບ້ານໃກ້ຄຽງນີ້ເພິ່ນຢາກມາສອບຖາມກ່ຽວກັບເລື່ອງໂພຊະນາການນີ້ ທາງບ້ານເຮົາຊິມີຄວາມຍິນດີແນະນຳບໍ່? ເຫັນດີແຫຼະໂຕນີ້ ຍິນດີ ຍິນດີແນະນຳເນາະ. ແນະນຳເຂົາ ແນວໃດມັນຊິດີນະ ເວົ້າແນວນັ້ນຊະເນາະ. ຍິນດີຕ້ອນຮັບທຸກເມື່ອເນາະ ທີ່ວ່າມີປະຊາຊົນບ້ານໃກ້ຄຽງຢາກມາຖອດຖອນບົດຮຽນເນາະ ເພາະວ່າບ້ານເຮົາເປັນບ້ານຫຍັງເກາະ? ສາທາລະນະສຸກແບບຢ່າງ. ເປັນບ້ານສາທາລະນະສຸກແບບຢ່າງເນາະ.